ບາດນີ້ເຮົາກໍບໍ່ມີຫຍັງຫຼາຍ ອີ່ແມ່ເອີຍ ເຮົາກໍຊິໄດ້ໃຫ້ຄຳອວຍໄຊໃຫ້ພອນ ໃຫ້ເອື້ອຍເພິ່ນອວຍໄຊໃຫ້ພອນໃຫ້ກ່ອນ. ເອົາ ໃຫ້ຂອບບຸນຂອບຄຸນແມ່ສຳນຽງ ກິ່ງວິສິດ ກິ່ງວິສິດ ທາງປະເທດໄທເຮົາ ທາງປະເທດໄທເຮົາ ໃຫ້ຢູ່ດີມີແຮງເດີ ໃຫ້ສຸຂະພາບແຂງແຮງ. ໂດຍ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີແມ່ເດີ ໃຫ້ລ່ຳໃຫ້ລວຍເດີ ໃຫ້ໄດ້ເງິນຫຼາຍໆກວ່ານີ້ເດີ. ສາທຸ. ເອົ້າ ບາດນີ້ກະທາງເຮົາອີກ ໃຫ້ເອື້ອຍນົບມືຄືເກົ່າ ເຮົາກະຊິໄດ້ອວຍພອນໃຫ້ເພິ່ນ. ໂດຍ. ທີ່ອີ່ແມ່ເພິ່ນ ຫຼືວ່າທາງແມ່ເພິ່ນ ແມ່ອັນສຳນຽງ ກິ່ງວິສິດ ພີ່ນ້ອງເນາະ ເພິ່ນໃຫ້ບ່າວສັນຍາເປັນສະພານບຸນໃຫ້ເນາະ. ໂດຍ. ຈັ່ງໃດກໍຂອບອົກຂອບໃຈທາງແມ່ເພິ່ນ ຕົກນ້ຳບໍ່ໃຫ້ໄຫຼ ຕົກໄຟບໍ່ໃຫ້ໄໝ້ເນາະ. ໂດຍ. ສາທຸເດີແມ່ເອີຍ. ເຈົ້າຜູ້ເຖົ້າແກ່ແລ້ວ ຊີ້ນຫ່ຽວດອກດັງຍານ ໃຫ້ທຳທານຫາບຸນຄຸນ ສ່ວນກຸສົນດີລົ້ນ ໃຫ້ມີສີສົມສ້າງ ທຳທານເທທອດເດີແມ່ເດີ. ໃຫ້ເຈົ້າຮອດຊັ້ນຟ້າວິມານແກ້ວ ສວງສະບາຍເດີແມ່ເດີ. ໃນເມື່ອໂລກຂີ້ຮ້າຍ ຍາມເມື່ອເປັນຄົນ ຢ່າສູ່ວົນມາຫາບຽດບຽນຕົວເຈົ້າ. ແມ່ເອີຍ ຄັນເຈົ້າເຮັດໄຮ່ກໍໃຫ້ໄດ້ແຕງໜ່ວຍໜາ ຄັນເຈົ້າເຮັດນາກໍໃຫ້ໄດ້ໝານເຂົ້າ. ມີລູກສາວຫຼານສາວ ມີລູກຊາຍຫຼານຊາຍ ກໍຢ່າໄດ້ດື້ດ້ານຈ້າຕ້ານໃຫ້ເຊື່ອຟັງເດີແມ່ເດີ. ເຈົ້າຊິໄປທາງຫຼັງ ຫຼືຊິໄປທາງໜ້າ ໃຫ້ມີແຕ່ຄວາມສຸຂະ ໃຫ້ມາຕຸ້ມມາຕ້ອມ ໃຫ້ມີແຕ່ຄົນຮັກຄົນຫອມ ພ້ອມແຕ່ທັງຍົກຍ້ອງຈ້າ ເວົ້າແມ່ ວ່າແມ່ດີພຸ້ນເດີ. ສາທຸ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນລົດ ໃຫ້ປາກົດໃນເມືອງຄົນ ຢ່າທຸກຈົນດອກເງິນໃຊ້ ແພສະໄບຫຼືສ້ອຍ ນິນພອຍຫ້ອຍສັງເດີແມ່ເດີ. ມະໂນໃນໃຈຫວັງ ຢາກໄດ້ຫຍັງກະໃຫ້ໄດ້ດັ່ງລົ້ນ ຢ່າຈົນໄຮ້ຄູ່ສູ່ແນວ. ປາດຖະໜາເອົາແກ້ວ ມັກສິ່ງພົນນິບພານ ຢາກໄດ້ຍານກິໂລ ສີ່ໂລກຸດຕະລະເກົ້າ ຄິດຢາກເອົາດວງແກ້ວ ສັບພັນໂຍໃຫ້ໄດ້ງ່າຍເດີແມ່ເດີ ໃຫ້ໄດ້ເງິນຫຼາຍໆ ຍາມເຈົ້າຈັບຈ່າຍຊື້ໄປຂາຍຄ້າໃຫ້ຮັ່ງມີ. ສາທຸ. ກາບສະຫວັດດີ ແລະ ສະບາຍດີ ບໍ່ວ່າ FC ຝັ່ງໄທ ແລະ ຝັ່ງລາວ ບໍ່ວ່າພໍ່ໆແມ່ໆຢູ່ເມືອງນອກເມືອງນາ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສັນຍາເຊັ່ນເກົ່າເຊັ່ນເຄີຍອີກແລ້ວພີ່ນ້ອງເນາະ. ກໍຄືມື້ນີ້ບ່າວສັນຍາໄດ້ກັບມາຕອນບ່າຍພີ່ນ້ອງເນາະ ຕອນບ່າຍໆເນາະ ເພາະວ່າບ່າວສັນຍາຫ່າງຫາຍ ຫາຍໜ້າຫາຍຕາໄປດົນກໍວ່າແມ່ນພີ່ນ້ອງເນາະ ກໍຄືສອງມື້ທີ່ບໍ່ໄດ້ລົງຄລິບເນາະ ຄືບ່າວສັນຍາເມືອເຮັດບຸນ ຢູ່ທີ່ບ້ານພີ່ນ້ອງເນາະ ກໍຄືເຂົາເຈົ້າເຮັດບຸນບ້ານ ບຸນຫຼັກບ້ານເນາະ ທາງເຮົາກະໄດ້ຢູ່ສອງຄົນກັບເມຍເນາະ ກໍວ່າແມ່ນເນາະ ເຮົາກະໄດ້ເມືອເຮັດບຸນອຸທິດເຖິງພໍ່ໆແມ່ໆ ພໍ່ໆແມ່ໆ ຫຼືວ່າພໍ່ເຖົ້າແມ່ເຖົ້າທີ່ລ່ວງລັບໄປແລ້ວເນາະພີ່ນ້ອງເນາະ. ກໍຄືມື້ນີ້ບ່າວສັນຍາກໍໄດ້ມາຢ້ຽມອ້າຍແກ້ວ ແລ້ວກໍນ້ອງເບີຍຄືເກົ່າພີ່ນ້ອງ ຈັ່ງໃດກໍເຂົ້າມາເປັນກຳລັງໃຈໃຫ້ບ່າວສັນຍາແດ່ພີ່ນ້ອງ. ເພາະວ່າບ່າວສັນຍາກໍຊິໄດ້ເດີນທາງພຸ້ນແຫຼະພີ່ນ້ອງ ເຂົ້າຈຸດສຸມເນາະ ເພາະວ່າຈາກນີ້ໄປຫາຈຸດສຸມກໍຍັງບໍ່ໄດ້ໄກພີ່ນ້ອງເອີຍ ແລະເຄືອຂ່າຍກໍຍັງເຫັນຢູ່ ແຕ່ວ່າເຮົາບໍ່ໄດ້ມາດົນ ກໍຄິດຮອດນ້ອງເບີຍກັບອ້າຍແກ້ວພີ່ນ້ອງເນາະ. ມື້ນີ້ກໍເຮົາກໍບໍ່ມີຫຍັງໄປຝາກໄປຕ້ອນເພິ່ນພີ່ນ້ອງ ເຮົາກໍຊິໄດ້ຊື້ຂອງຄົບຂອງກິນ ແລ້ວກໍຊິຊື້ນ້ຳໄປຝາກນ້ອງເບີຍ ແລ້ວກໍຊື້ຂະໜົມໃຫ້ລູກອ້າຍແກ້ວພີ່ນ້ອງ ແລ້ວກໍຊື້ປີ້ງກົກປີ້ງໄກ່ເນາະ ເຮົາກໍຊິໄດ້ເດີນທາງໄປເຮືອນເພິ່ນພີ່ນ້ອງ. ເອົາ ພີ່ນ້ອງເອີຍ ມາຮອດຕະຫຼາດຕະລີແລ້ວເນາະ ບັດນີ້ເຮົາຈະຊື້ປີ້ງໄກ່ໃຫ້ເພິ່ນກ່ອນ. ໄກ່ຫຼາດບໍ່ນີ້? ຄືໄກ່ຫຼາດ ປີ້ງຫຼາຍປານໃດນີ້? 20,000. 20,000 ເນາະ. ອັນນີ້ຈະເປັນໄກ່ພັນເນາະ ເອົາໄກ່ຫຼາດນີ້ພີ່ນ້ອງເອີຍ. ປາທູນີ້ຂາຍແນວໃດນີ້ຫະ? ປາທູໂຕ 5,000 ສ່ຳນີ້ກ່ອນເດີ. ເອີ ເອົາປາທູແດ່ ເອົາສີ່ໂຕ. ຢ່າເຮັດຂອງເພິ່ນໄດ້ລູກ. ເອົາສີ່ໂຕປາທູ. ເອົາສີ່ໂຕບໍ່? ໂດຍ. ອັນນີ້ເທົ່າໃດອັນນີ້ຫະ? 10,000 ປີກໄກ່ພັນ. ພັນ ເອົາໂຕນີ້ ໂຕ 20 ເປັນ 30 ເນາະ. ເອົາ ພີ່ນ້ອງເອີຍ ເຮົາຈະຊື້ຂອງກິນໄປໃຫ້ອ້າຍເພິ່ນ. ໂອ້ ເຂົ້າກ່ອງນຳບໍ່ຫຳອັນນີ້ຫະ? ຢາກເຂົ້າກ່ອງນຳອ້າຍໄດ້ນີ້. ໂອ້ ໂດຍ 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 ໂດຍ. ເວົ້າຄື ເນາະ ພີ່ນ້ອງເອີຍ ຫຼັງຈາກນີ້ເຮົາກະຊິໄປຫາຊື້ນ້ຳໃຫ້ນ້ອງເບີຍເພິ່ນເນາະພີ່ນ້ອງ. FC ເດ້ພີ່ນ້ອງນີ້. ເອົ້າ ສະບາຍດີ. ສະບາຍດີ. ໂດຍ ເຮົາຊິເອົານ້ຳໃຫ້ນ້ອງເບີຍເພິ່ນພີ່ນ້ອງ. ເອົາ ສະປອນເຊີແດ່ດູ. ໄປຝາກເພິ່ນ. ເບິ່ງສະປອນເຊີ ອັນ ເອົາສອງສະປອນເຊີ ອັນນີ້ບໍ່ ເອົານ້ຳກິນຕຸກໜຶ່ງ ເອົາຊ່ຳນີ້ບໍ່ ແລ້ວກະຊິຊື້ຂະໜົມໄປໃຫ້ລູກອ້າຍແກ້ວພີ່ນ້ອງ. ອັນນີ້ເທົ່າໃດນີ້ຮະ? 8000 ເອົາ ໂດຍ. ແລ້ວກະຊິຊື້ໃຫ້ເອື້ອຍເພິ່ນແດ່ພີ່ນ້ອງເນາະ ເພາະວ່າບໍ່ໄດ້ພໍ້ເພິ່ນເຫິງແລ້ວເນາະ ບໍ່ຮູ້ວ່າຊິຊື້ຫຍັງໃຫ້ເອື້ອຍເພິ່ນ. ເອົານ້ຳໝາກພ້າວນີ້ແຫຼະເນາະ ໃຫ້ເມຍອ້າຍແກ້ວພີ່ນ້ອງ. ເປັນເທົ່າໃດລວມໝົດ? ຍາຍເອົາໜ້າລວມໃຫ້ກ່ອນແປັບໜຶ່ງ. ໂດຍ ໄດ້ ບໍ່ເປັນຫຍັງ. ແດດແຮງອີ່ຫຼີພີ່ນ້ອງເອີຍ ດີແຕ່ວ່າບ່າວສັນຍາມາຮອດອັນຈຸດສຸມກ່ອນພີ່ນ້ອງ. ເບິ່ງມືດຝົນມາອີກແລ້ວເນາະ ດຳປຶດເລີຍພີ່ນ້ອງເອີຍ. ປາດໂທ້ 48000 ໂດຍ ເອົາ 48000 ພີ່ນ້ອງເອີຍ. FC ຈາກໂພນນົກຂຽນ. ໂອ້ FC ຈາກນານົກຂຽນບໍ? ໂພນນົກຂຽນ ໂພນນົກຂຽນ. ໂດຍ ພີ່ນ້ອງເອີຍ ເພິ່ນໄດ້ມາຂາຍເຄື່ອງຢູ່ພີ້ເນາະ FC ທາງ TikTok ເພິ່ນວ່າ. ຈັ່ງໃດກໍຂອບອົກຂອບໃຈເພິ່ນທີ່ຕິດຕາມບ່າວສັນຍາພີ່ນ້ອງເນາະ. ຕິດຕາມມາດົນແລ້ວ 2-3 ປີແລ້ວ. ໂອ້ ໂດຍ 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 ຂອບໃຈຫຼາຍໆເດີ. ໂດຍ ໂດຍ ໄປກ່ອນເດີນ້ອງເດີ. ໂອເຄ ໂອເຄ ຊິໄດ້ເດີນທາງໄປແລ້ວ ໄປເຮືອນອ້າຍແກ້ວ. ມາຈຸດສຸມນີ້ໄດ້ເດືອນໜຶ່ງ. ມາຢູ່ຈຸດສຸມໄດ້ເດືອນໜຶ່ງແລ້ວເນາະ. ໂອ້ ບໍ່ໄດ້ກັບບ້ານບໍ? ບໍ່ ບາງທີກໍຊິກັບເດືອນໜ້າ. ຊິຮອດຍາມເຮັດໄຮ່ເຮັດນາແລ້ວເນາະ. ເອົາລົງ TikTok ເລີຍເດີ. ໂດຍ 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 ໄດ້ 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 ໂດຍ. ນ້ອງເອີຍ ເຮົາກະຫຼັງຈາກຊື້ເຄື່ອງຂອງແລ້ວ ເຮົາກະພຸ້ນແຫຼະ ຊິໄດ້ເດີນທາງໄປຫານ້ອງເບີຍອ້າຍແກ້ວ ພີ່ນ້ອງເອີຍ. ມາຮອດນີ້ກະ ໂອ້ ອັນຕະລາຍອີ່ຫຼີພີ່ນ້ອງ ມືດຟ້າໜ້າຝົນເນາະ. ໃຄແຕ່ວ່າບ່າວສັນຍາມາຮອດໝູ່ບ້ານຈຸດສຸມກ່ອນພີ່ນ້ອງເອີຍ. ຖ້າບໍ່ດັ່ງນັ້ນ ໂອ້ຍ ອັນຕະລາຍຂະໜາດຖະໜົນຫົນທາງເນາະ ເພາະວ່າມັນຈະເພີະພີ່ນ້ອງ ມັນເປັນແບບຫົນທາງອັນດິນດາກເນາະ. ໂອ້ ພີ່ນ້ອງເອີຍ ມາຮອດແລ້ວ ອ້າຍແກ້ວໄປແລ້ວເນາະ ໜ້າຈະໄປກັບແມ່ບຸນເພິ່ນເນາະ ພີ່ນ້ອງເນາະ. ຍັງເຫຼືອແຕ່ນ້ອງເບີຍ. ໂອ້ ແດດແຮງເລີຍ. ໂອ້ ໄປໃສ? ໄປເບິ່ງໄມ້. ໂອ້ ໂດຍ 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 ສະບາຍດີເດີເອື້ອຍເດີ. ໂດຍ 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 ໄປເບິ່ງແປ້ນ. ໂອ້ ໂດຍ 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 ໂຊກດີຕະຫຼອດອ້າຍແກ້ວນີ້ເນາະ. ເອົາ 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 ໄປ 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 ໄປ. ໂອເຄ ໄປກ່ອນເດີ. ໂດຍ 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 ຂອບໃຈຫຼາຍໆ. ໂອ້ ສະບາຍດີດິວ ສະບາຍດີ. ລືມອ້າຍແລ້ວບໍ່? ລືມອ້າຍແລ້ວບໍ່? ສະບາຍດີ. ໂອ້ ໂອ້ ພີ່ນ້ອງເອີຍ ຝົນຢູ່ຝົນເນາະ. ແມ່ນ. ເອົາ ສະບາຍດີນ້ອງເບີຍ. ສະບາຍດີ. ໂອ້ ໂດຍ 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 ມາຮອດເຮືອນນ້ອງເບີຍແລ້ວພີ່ນ້ອງເອີຍ. ບ່າວສັນຍາຊິໄປຈ້ຳກາ ຈ້ຳບໍ່ໄດ້ຊ້ຳ. ເປັນຫຍັງ? ເຂົາເຈົ້າໃຫ້ເອກະສານມາໃໝ່ ໃຫ້ມາທັບຕາພໍ່ບ້ານອີກ ທັບຕາພໍ່ບ້ານແລ້ວ ແລ້ວຈັ່ງໄປຈ້ຳກາໃໝ່ ຈັ່ງໄດ້ອັນເຂົ້າສຳມະໂນຄົວໄດ້. ຫຼາຍຂັ້ນຕອນພີ່ນ້ອງເອີຍ ແຕ່ວ່າບ່າວສັນຍາຊິໃຫ້ເບິ່ງອີກເທື່ອໜຶ່ງ. ມື້ນີ້ຊື້ນ້ຳສະປອນເຊີມາຝາກນ້ອງ ບໍ່ມີຫຍັງຫຼາຍມື້ນີ້ເນາະ ກຳລັງໃຈເລັກໆນ້ອຍໆ. ເອົາ ຂອບໃຈ. ໂດຍ ພີ່ນ້ອງເອີຍ ບໍ່ໄດ້ເຫັນໜ້າເຫັນຕາເຫິງ. ໂອ້ ຫຼໍ່ຂຶ້ນກວ່າເກົ່າເນາະ ນີ້ເນາະ. ໂດຍ. ອ້າຍແກ້ວໄປເບິ່ງໄມ້ບໍ່ນະ? ໂດຍ. ໂຊກເຂົ້າຕະຫຼອດເພິ່ນເນາະ. ແມ່ນ. ຊິໄດ້ລົດໄຖອີກ. ຊິໄດ້ລົດໄຖອີກ? ແມ່ນ. ອ້າຍແກ້ວຫັ້ນໃດ? ແມ່ນ. ປາດໂທ້ ພີ່ນ້ອງເອີຍ ບໍ່ແມ່ນທຳມະດາ. ບໍ່ແມ່ນທຳມະດາເນາະ ດີໃຈນຳເພິ່ນເນາະນ້ອງເນາະ. ໂດຍ ກໍດີໃຈ. ແມ່ນ ແຕ່ທາງວ່າ ແຕ່ທາງນ້ອງເບີຍເພິ່ນ ພີ່ນ້ອງເອີຍ ທາງນ້ອງເບີຍເພິ່ນຍັງບໍ່ທັນໄດ້ໄດ້ເທື່ອເນາະ. ແຕ່ວ່າເຮືອນນີ້ບໍ່ຮູ້ວ່າຍັງດົນປານໃດເນາະນ້ອງເນາະ. ໂດຍ. ໜ້າຈະຍັງດົນ ຍັງດົນ ໜ້າຈະຍັງດົນເຕີບເນາະ. ແມ່ນ ພີ່ນ້ອງເອີຍ ທາງເຮືອນນ້ອງເບີຍ ອັນຄືໄດ້ໄມ້ຊ່ຳນີ້ເນາະ ກະຍັງອີກດົນເຕີບພີ່ນ້ອງ ເພື່ອຊິໄດ້ເຂົ້າເນາະ. ເພາະວ່າທາງໄມ້ນີ້ກະຍັງຂາດຫຼາຍເນາະນ້ອງເບີຍເຈົ້າເນາະ. ໂດຍ. ແມ່ນ ພີ່ນ້ອງເອີຍ ຍັງຂາດຫຼາຍ ແຕ່ວ່າທາງອ້າຍແກ້ວເພິ່ນໜ້າຈະຊິໄດ້ຕັ້ງໄວຢູ່ເນາະ. ໄວຢູ່ລາວ ໄວຢູ່ເນາະ. ລາວຊິໄດ້ຂຶ້ນກ່ອນ ລາວຊິໄດ້ຂຶ້ນກ່ອນ. ແມ່ນ ພີ່ນ້ອງເອີຍ ກະ ກະຍິນດີນຳເພິ່ນ ກະວ່າແມ່ນ ດີໃຈນຳເພິ່ນພີ່ນ້ອງ. ແຕ່ວ່າທາງເຮົາກະຄືວ່າຫັ້ນແຫຼະ ປຶ້ມສຳມະໂນຫັ້ນ ຕ້ອງໄດ້ລົງອີກເທື່ອໜຶ່ງ ຈັ່ງໄດ້ສຳເລັດ ເພິ່ນວ່າ. ລົງອີກເທື່ອໜຶ່ງ. ແມ່ນ ເພິ່ນເອົາເອກະສານມາສອງເອກະສານ ກະຄືເອກະສານເຈົ້າກັບເອກະສານແມ່ເຈົ້າ ໃຫ້ມາເຊັນພໍ່ບົງພໍ່ບ້ານ ທັບຕານາຍບ້ານ ແລ້ວຈັ່ງລົງໄປທັບຕາໃສ່ຮູບພໍ່ເຈົ້າໄດ້ ຊັ້ນບໍ່ໄດ້ ເພິ່ນວ່າ. ພໍແຮງອີກ. ພໍແຮງ. ແຕ່ວ່າຈັ່ງໃດກະອ້າຍກະຊິສູ້ໃຫ້ມັນສຳເລັດເສັດສິ້ນ. ແຕ່ວ່າບັດປະຊາຊົນນີ້ກະຄືຢາກແຈ້ງເຕືອນອີກເທື່ອໜຶ່ງ ເພິ່ນຈະຍັງບໍ່ໄດ້ເຮັດ ເພິ່ນປະກາດໝົດທົ່ວແຂວງເລີຍ. ບໍ່. ເພິ່ນວ່າປະກາດທົ່ວແຂວງ ເພິ່ນຍັງບໍ່ໄດ້ເຮັດງ່າຍບັດປະຊາຊົນ ແຕ່ບໍ່ຮູ້ວ່າເພິ່ນຊິເຮັດເດືອນໃດຕອນໃດ ຈັ່ງຊິແຈ້ງອີກເທື່ອໜຶ່ງພີ່ນ້ອງເອີຍ. ກະຄືບ່າວສັນຍາຖາມໃນຫ້ອງການ. ໂອ້ ພີ່ນ້ອງເອີຍ ເຮົາຊິໄດ້ໄປເຮືອນອ້າຍແກ້ວເພິ່ນແລ້ວເນາະ. ກະຄືທາງອ້າຍແກ້ວກະຂ່າວດີເຂົ້າມາເລື້ອຍໆເນາະ ທັງມົງທັງໄມ້ກະ ໂອ້ ພີ່ນ້ອງເອີຍ ເພິ່ນເຮັດຄັກອີ່ຫຼີ ເພິ່ນຊື້ແພບັດແລ້ວເດ້ພີ່ນ້ອງ. ບັດນີ້ເພິ່ນຈະຊື້ແພບັດມາກວບໄມ້ໄວ້ເນາະ ເພາະວ່າຄັນບໍ່ກວບໄວ້ຢ້ານມັນຖືກຝົນ ມັນຖືກຝົນພີ່ນ້ອງເອີຍ ຢ້ານມັນດອກມັນແດກໄປຈັ່ງຊັ້ນເນາະ. ໂອ້ ເວົ້າອີ່ສັງເຮີ້ຍເດນີ້ຫະ. ເອົາ ສະບາຍດີ ສະບາຍດີ. ສະບາຍດີເດີລູກ ສະບາຍດີ. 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 ເອົາ ສະບາຍດີເອື້ອຍ. ສະບາຍດີ. ໂອ້ຍ ພີ່ນ້ອງເອີຍ ເພື່ອຊິໄດ້ຮອດເນາະ ມືດຝົນກະໄລ່ມາຢູ່ນຳຫຼັງພຸ້ນ ເບິ່ງດູ. ແມ່ນ ຕ້ອງເບິ່ງຝົນບໍ່ຕົກຫ້ຳເນາະ. ແມ່ນ ຝົນກະມາຢູ່ຕະຫຼອດ. ໂອ້ ພີ່ນ້ອງເອີຍ ມື້ຄືນນີ້ບໍ່ໄດ້ຕົກ. ມື້ຄືນນີ້ບໍ່ໄດ້ຕົກເນາະ. ບໍ່ ມື້ຄືນນີ້ບໍ່ໄດ້ຕົກ. ໂດຍ ຄືນນີ້ບໍ່ໄດ້ຕົກເພິ່ນວ່າ. ເອົາ ຊື້ຂອງກິນມາຝາກໜ່ອຍ ເຂົ້າໜົມ ແລ້ວກະນ້ຳໃຫ້ເຈົ້າ ເຈົ້ານີ້ກິນນ້ຳໝາກພ້າວ ອັນນີ້ໃຫ້ອ້າຍເພິ່ນສະປອນເຊີນີ້ພີ່ນ້ອງເອີຍ. ໂດຍ. ອັນນີ້ກະປີ້ງໄກ່ນີ້ ເອົາໄວ້ໃຫ້ເພິ່ນປ້ອນລູກເນາະ ຫຼືວ່າເອົາໄວ້ກິນກັບນ້ອງເບີຍກະໄດ້. ເອົາ ຂອບໃຈດູ ຂອບໃຈເດີ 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 ເວົ້າດູ. ຢູ່ໃສ ຢູ່ໃສ ແກະຢູ່ໃສລູກ? ຢາກກິນແລ້ວບໍ່ຫຳອັນນີ້ຫະ? ກິນບໍ່? ກິນບໍ່? ໄດ້ແລ້ວກະຢາກກິນເລີຍເພິ່ນວ່າເນາະ. ຢາກກິນ. ແມ່ນ ເອົາ ມາຢູ່ທາງນີ້ດູ ເຈົ້າມາຢູ່ທາງນີ້ດູ ມັນບໍ່ຢາກແຈ້ງພີ່ນ້ອງເນາະ ມັນຍ້ອນແສງເນາະ. ໂອ້ຍ ໄດ້ແລ້ວ. ດຽວປັບອັນນີ້ໃຫ້ເພິ່ນກ່ອນ. ອີ່ສັງນີ້ ແກງໜໍ່ໄມ້ຄືເກົ່າອັນນີ້ຫະ. ປາດໂທ້ ແກງໜໍ່ໄມ້ພີ່ນ້ອງເນາະ. ໄປຫາໜໍ່ໄມ້ມື້ເຊົ້ານີ້. ຫຼາຍບໍ່ໜໍ່ໄມ້ເດ້ນີ້ເອື້ອຍ? ກະບໍ່ພໍຫຼາຍດອກ ແຕ່ວ່າກະຄົນບໍ່ໄດ້ເຂົ້າໄປ. ໂອ້ ກະເລີຍໄດ້ໄປສາມຄົນ. ໄປສາມຄົນ. ບ່າວນ້ອຍ ເບີຍ ນ້ອງອາເບີຍ. ໂອ້ ໃຫຍ່ຢູ່ບໍ່ໜໍ່ໄມ້? ກໍໃຫຍ່ຊະນີ້ ສອງສາມໜໍ່. ສາມໜໍ່ເນາະ. ໂດຍ. ໂອ້ ລົດຖີບ ໄດ້ລົດຖີບແລ້ວເດ້ນີ້ຫະ? ໄດ້ແລ້ວ. ໂອ້ ພີ່ນ້ອງເອີຍ ໄດ້ລົດຖີບແລ້ວເນາະ. ສອງຄັນ ຄັນອາດິວອັນໜຶ່ງ. ອາດິວອັນໜຶ່ງ ອາດິວຖີບເປັນແລ້ວບໍ່ອາດິວ? ກະບໍ່ເປັນຈັ່ງໃດ ກະຄ່ອຍຖີບ. ຄ່ອຍຖີບໄປເນາະ. ໂດຍ. ແມ່ນພີ່ນ້ອງ ບັດຄ່ອຍຖີບໄປມັນກະຈະງ່າຍ ກະ ໂດຍ ງ່າຍແຫຼະ ສຳລັບອ້າຍໄປໃສ່ມຸງໃສ່ມອງ ກະຂີ່ລົດຖີບໄປກະໄດ້. ໂດຍ ສະບາຍແຫຼະ ໄປຊື້ນອກຊື້ນ້ຳກະໃສ່ໄດ້. ໃສ່ໄດ້ເນາະ. ໄດ້. ແຕ່ເກົ່າລຳບາກເນາະເອື້ອຍເນາະ. ແມ່ນ ວ່າເພິ່ນແບກເອົາ. ແມ່ນຫຍັງລູກ? ອ້າຍແກ້ວໄປຊື້ໄມ້ຢູ່ໃສນະຫະ? ເຂົາໄປຖາມເບິ່ງໄມ້ຢູ່ບ້ານຫຼັງ ພຸ້ນຂ້າງໃນ. ໄປໄດ້ໄມ້ 48 ເຮົາມາແລ້ວບໍ່? ຍັງ. ພີ່ນ້ອງເອີຍ ໄມ້ 48 ຄອກໄກ່ບ່າວສັນຍານີ້ຈະຍັງຕະຫຼອດເນາະ. ດຽວມື້ແລງໄປຖາມເຂົາອີກ ເຂົາຊິມາສົ່ງ ຫຼືວ່າບໍ່ຢາກມາສົ່ງກະຊິໄປຊື້ໝ່ອງອື່ນໃຊ່ບໍ່? ຊື້ໝ່ອງອື່ນ ແມ່ນ. ແມ່ນ. ຄັນວ່າເຮົາຢາກໃຫ້ເງິນກ່ອນ ເຮົາກະບໍ່ທັນໃຫ້ໃດ໋. ແມ່ນ. ເພາະວ່າໃຫ້ແລ້ວມັນແຮ່ງຊິຍາກ ມັນແຮ່ງຊິຍາກ. ນ້ຳປ້າຍ ມັນບໍ່ແມ່ນນ້ຳປ້າຍລູກ. ຢາກກິນນ້ຳປ້າຍບໍ່ລູກບໍ່? ໂອ້ ນ້ຳປ້າຍເພິ່ນ ອັນນັ້ນມັນບໍ່ແມ່ນນ້ຳປ້າຍເດີ ນ້ຳກົກພີ່ນ້ອງເອີຍ. ນ້ຳປ້າຍເພິ່ນວ່າ. ແມ່ນພີ່ນ້ອງເອີຍ ທັງອັນອ້າຍແກ້ວເພິ່ນກັບເອື້ອຍເພິ່ນກະມີຂ່າວດີເຂົ້າມາຕະຫຼອດເນາະ. ແມ່ນ. ໄປໄດ້ອັນເລື່ອງຖົມດິນນີ້ຍັງອີກດົນບໍ່? ໄດ້ຍິນຂ່າວມາຢູ່ບໍ່? ບໍ່ມີດອກ ອາດຊິບໍ່ມີດອກ. ຕອນນີ້ເຂົາອອກໄຮ່ອອກນາ ລົດເຂົາບໍ່ມາດອກ ສອງຄັນເອງ. ຄັນມັນສອງຄັນສາມຄັນນີ້ ມັນຄືຊິມາຢູ່. ອັນນີ້ມັນສອງຄັນເອງເນາະ ເຂົາກໍບໍ່ຢາກມາ ເພິ່ນຢາກຖົມສອງຄັນເນາະ. ແມ່ນ. ສອງຄັນແຫຼະ ອັນເຂົາເຈົ້າຈະບໍ່ຢາກມາເນາະ. ແມ່ນ. ເພາະວ່າລົດ ໂດຍ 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 ເຂົາເຈົ້າກໍຊິອອກໄປເຮັດໄຮ່ເຮັດນາເດ້. ແມ່ນ ພີ່ນ້ອງເອີຍ ກໍຄືອັນທາງເຮົາຊິເຮັດຄອກໄກ່ນີ້ ເຮົາຄິດວ່າທີແລກເຮົາຄິດວ່າອັນຊິຖົມດິນກ່ອນ. ໂອ້ ແລະອັນນີ້ຄັນເຂົາເຈົ້າບໍ່ມາ ເຮົາກໍຈຳເປັນແຫຼະ. ໂດຍ. ຈຳເປັນຕ້ອງໄດ້ເຮັດໃຫ້ມັນສຳເລັດ. ນ້ຳໝາກພ້າວວັນນີ້ເນາະ. ແມ່ນ ນ້ຳໝາກພ້າວກິນໄດ້ຢູ່ດອກ. ເດັກນ້ອຍກິນໄດ້ຢູ່ເນາະ. ໄດ້ ໄດ້ ໄດ້. ອັນນີ້ບໍ່ນ້ຳປາຍຫັ້ນລູກ? ກິນນ້ຳປາຍ. ນ້ຳປາຍ ເພິ່ນວ່ານ້ຳສະໄປ ພີ່ນ້ອງເອີຍ. ເພິ່ນກໍເລີຍຫັດເວົ້າເນາະວ່ານ້ຳປາຍ. ໂດຍ. ອ້າວ ອາດິວບໍ່ຢູ່ເນາະ ອາດິວເນາະ. ອາດິວໄປກັບພໍ່ ອາດິວໄປກັບພໍ່ ເຫັນຢູ່ກີ້ນີ້. ທີແລກອັນທາງເອື້ອຍເພິ່ນກໍມີຂ່າວດີມາຢູ່ໃດ໋ ທາງບ່າວສັນຍາ ບ່າວສັນຍາວ່າຊິຊື້ລົດຖີບໃຫຍ່ນີ້ແຫຼະໃຫ້ ແຕ່ເຫັນບ່າວຫຼ້າຊື້ແລ້ວກໍເລີຍວ່າຍຸຕິຫັ້ນນະ. ໂດຍ. ຍຸຕິ ແຕ່ເຮົາຍັງບໍ່ທັນໄດ້ບອກຊື່ສຽງລຽງນາມວ່າຜູ້ໃດໂອນໃຫ້ເນາະພີ່ນ້ອງ. ໂດຍ. ເພາະວ່າບ່າວສັນຍາຊິພຸ້ນແຫຼະ ສະໄພຄລິບໜ້າພຸ້ນແຫຼະພີ່ນ້ອງເອີຍ ຈັ່ງຊິມົງຊິບອກເພິ່ນ. ໂດຍ. ໄປໄດ້ເຂົ້າກິນຍັງຫຼາຍຢູ່ບໍ່? ເຂົ້າກິນກໍຍັງເຫຼືອຖົງໜຶ່ງນັ້ນເດ້. ຍັງເຫຼືອສອບໜຶ່ງ ເຄິ່ງສອບຫະ? ສອບນີ້ກໍກະສອບຕົວນັ້ນ. ໂອ້. ເຫຼືອສອງກະສອບ. ເຫຼືອສອງກະສອບ. ສອງກະສອບ ກໍສອບໜຶ່ງກໍບໍ່ໄດ້ເຕັມ. ກໍກິນ. ແມ່ນ ຄັນວ່າເຂົ້າຍັງນີ້ກໍເຮົາກໍຊິຊື້ອັນອື່ນ ເພາະວ່າຄັນຊື້ເຂົ້າໄວ້ນີ້ມັນກະໂມ້ໃດ໋. ແມ່ນ. ໂມ້ພີ່ນ້ອງເອີຍ. ໂມ້ແລ້ວນີ້ ສອບຕົວນີ້ຈັ່ງຊິກິນບໍ່ໄດ້. ມັນໂມ້ເນາະ. ມັນແບບ ແມ່ນ ມັນມອດມັນຂຶ້ນຫຼາຍ. ມອດມັນຂຶ້ນເນາະ. ທີນີ້ເຮົາໄປແຊ່ມັນຊິພູຂຶ້ນເຕັມເລີຍເດ້. ໂອ້. ນີ້ສອບຕົວນີ້ ນີ້ ກິນມັນຊິບໍ່ອັນອຸ້ງໆບໍ່ເອື້ອຍ? ແມ່ນ ຂ້ອຍກໍເລີຍຢຸດໄວ້ກ່ອນ ຂ້ອຍກິນຕົວນັ້ນກ່ອນ. ແມ່ນ. ມັນອັນນັ້ນ ພີ່ນ້ອງເອີຍ ເຮົາກິນ ເຮົາໄປໜຶ້ງແລ້ວແຂງກະແຂງ ມອດມັນເຈາະເຂົ້າເພິ່ນໃຫ້ມາຫັ້ນນະ. ໂດຍ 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 ເຂົ້າເພິ່ນໃຫ້ພີ່ນ້ອງເອີຍ. ໂດຍ. ແຕ່ວ່າເຂົ້າອັນແບບວ່າເຂົາຂາຍເປັນສອບນີ້ຈະບໍ່ມີເນາະແຖວນີ້ເນາະ. ບໍ່ມີແລ້ວ. ເຮົາຕ້ອງໄດ້ໄປຂໍຊື້ແບບວ່ານຳເຮືອນເຂົາເຈົ້າ ແລ້ວເຂົາເຈົ້າສີໃຫ້. ໂດຍ. ກໍຈະຊື້ ໂຮງສີກໍມີ ໄປຊື້ໃນໂຮງສີ ໂຮງສີພຸ້ນຢູ່ບ້ານໃຫຍ່ພຸ້ນ. ມີບໍ່? ມີ. ໂອ້. ເດ້ ບ່າວໄອລາໄປຊື້ໃຫ້ມື້ນັ້ນເດ້. ເບິ່ງ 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 ບ່າວສັນຍາຢາກເບິ່ງພີ່ນ້ອງເອີຍ. ຂໍໂທດຂໍອະໄພເດີ. ອີຫຍັງອັນນີ້ຫະ? ແມງ. ແມງຫຍັງອັນນີ້ພີ່ນ້ອງເອີຍ? ນ້ອງປູເທື່ອມັນເປັນປູເຣືອກເນາະ. ໂອ້ ອັນນັ້ນເຂົ້າຫະ? ແມ່ນ. ສ່ຳນັ້ນຫັ້ນເທົ່າໃດເຂົາເຈົ້າຂາຍ? 700,000 ບໍ? ບໍ່ໄດ້ເຕັມສອບຫັ້ນ 700,000? ເຕັມແລ້ວ ແຕ່ວ່າກິນແດ່. ໂອ້ ເຕັມແຕ່ວ່າກິນເນາະ. ໂດຍ. ໂດຍ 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 ພີ່ນ້ອງເພິ່ນວ່າເຕັມຢູ່ແຕ່ວ່າກິນເນາະ. ໂດຍ. ບາງທີກໍຊິໄປຊື້ເຂົ້າຢູ່ໂຮງສີພຸ້ນແຫຼະເອົາໄວ້ ແຕ່ວ່າເຮົາຕ້ອງຕົ້ມໄວ້ດີໆເນາະ. ໂດຍ. ຄັນບໍ່ຕົ້ມນີ້ມັນຢາກໂມ້. ແມ່ນ. ເພາະວ່າມັນເປັນເຂົ້າສານພີ່ນ້ອງເອີຍ. ມັນເປັນເຂົ້າສານ ຫັ້ນກິນໝົດໄວກະດີ ຫັ້ນວ່າບໍ່ໝົດຫັ້ນນັ້ນ ແລ້ວມັນກະມອດກະຂຶ້ນ. ຂຶ້ນຫຼາຍ. ມັນຈະບໍ່ແຊບເນາະ. ແມ່ນ. ພີ່ນ້ອງເອີຍ. ທັງໄອ້ຊ່ອງບ່າວພອນເພິ່ນກໍວ່າຊິໄປຊື້ເຂົ້າໃຫ້ ແຕ່ວ່າມັນຍັງບໍ່ທັນໄດ້ໝົດ. ອໍ ທາງບ່າວພອນກໍຊິໄປຊື້ເຂົ້າໃຫ້ອີກ. ແມ່ນ. ແມ່ນ ພີ່ນ້ອງ ກໍທາງບ່າວສັນຍາກໍຊິໂທບອກຜູ້ໃຫຍ່ໃຈດີຊັ້ນ ຄັນທາງນັ້ນກໍວ່າຢາກຊື້ ທາງນີ້ກໍວ່າຢາກຊື້ ທາງເຮົາກໍຊິເອົາເປັນແນວໃໝ່. ໂດຍ. ເອົາເປັນແນວໃໝ່ ຫຼືວ່າເປັນແບບວ່າຕີນເສົາ ມີແລ້ວຕີນເສົາ? ມີແລ້ວ ເພິ່ນສັ່ງ. ຕີນເສົານີ້ສັ່ງແລ້ວ? ອ້າຍບ່າວຫຼ້າສັ່ງມາ. ໂອ້ ບ່າວຫຼ້າສັ່ງຕີນເສົາແລ້ວເນາະ. ອ້າວ ພີ່ນ້ອງເອີຍ ຄັນເພິ່ນສັ່ງຕີນເສົາ ເຮົາກໍຊິເປັນໄມ້ສີ່ແປດໄປຈັ່ງຊັ້ນແຫຼະ. ໂດຍ. ເພາະວ່າໄມ້ສີ່ແປດນີ້ມັນກະອັນຈຳເປັນເນາະ. ໂດຍ. ເປັນໃດ ດີໃຈບໍ່ເດ? ດີໃຈ. ອໍ ຖ້າເອື້ອຍເພິ່ນດີໃຈເນາະ ເຮົາກໍດີໃຈນຳເອື້ອຍເພິ່ນ ທີ່ເພິ່ນອັນຊ່ວຍເຫຼືອສົມທົບເຂົ້າມາຫຼາຍຊ່ອງ ກໍໂອ້ຍ ຍິນດີນຳເພິ່ນເນາະເອື້ອຍເນາະ. ໂດຍ. ສາທຸນຳເພິ່ນເນາະ ຜູ້ໃຫຍ່ໃຈດີ ເພິ່ນກະໃຫ້ບຸນຄ້ຳນຳຊູກໍວ່າແມ່ນເນາະ. ໂດຍ. ແມ່ນ ພີ່ນ້ອງເອີຍ ກະຄືທາງເອື້ອຍເພິ່ນກະ ບຸນກຸສົນໃນຊາດນີ້ກະຈົດຈຳຕະຫຼອດການ ກໍວ່າແມ່ນເນາະ. ໂດຍ. ແມ່ນ ພີ່ນ້ອງເອີຍ. ແຕ່ກໍນະ ໄມ່ໄປ ໄປແຕ່ກໍເກົ່າກໍເຢາະເວີນ ບາງຢ່າງໜຶ່ງກໍເຢາະເວີນ ຕົວໄອ້ເຣງ. ຫຶ? ອັນນະເກີຍກໍໄປເຢາະ ກໍໄປເຢາະເວີນໜ້ອຍໆ ຫຼືນະ. ຫຍັງ? ຢາກໄດ້ພັດລົມ? ໂດຍ. ໂອ້ ພີ່ນ້ອງເອີຍ ທາງເອື້ອຍເພິ່ນບໍ່ຫານເວົ້າເນາະ. ໂດຍ. ຄັນຢາກໄດ້ພັດລົມ ບ່າວສັນຍາກໍຊິຊື້ໃຫ້. ນີ້ເດັກນ້ອຍເຂົາຮ້ອນ. ເຂົາຮ້ອນ. ໄປໄດ້ສາຍໄຟມາແລ້ວບໍ່? ມາແລ້ວ. ວ່າຊິຊື້ສາຍໄຟເລີຍ. ໂອ້ຍ ສາຍໄຟກໍມາອີກແລ້ວພີ່ນ້ອງ. ໄດ້ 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 ໄປເອົາມື້ແລງກໍໄດ້ ພັດລົມຫາ. ໂດຍ. ດີໃຈບໍ່? ດີໃຈ. ໂອ້ ທາງເອື້ອຍເພິ່ນດີໃຈ ພີ່ນ້ອງເອີຍ. ຄືນນີ້ເຂົາບໍ່ໄດ້ນອນນະ ມັນຮ້ອນ. ແມ່ນ ກໍຄືເຮົາຊິຊື້ພັດລົມໃຫ້ເພິ່ນ ພີ່ນ້ອງເອີຍ ຈະຊື້ພັດລົມໃຫ້ເອື້ອຍເພິ່ນ ທາງເອື້ອຍເພິ່ນກໍດີອົກດີໃຈ ເພິ່ນວ່າ ຖ້າອ້າຍມາພຸ້ນແຫຼະຈັ່ງໄປຊື້. ໂດຍ ໂດຍ. ຕອນນີ້ເພິ່ນຍັງໄປສັ່ງໄມ້ກັບອັນຫຍັງແຫຼະ ສາວບຸນ ສາວບຸນເນາະ. ໂດຍ. ພີ່ນ້ອງເອີຍ ເພິ່ນໄປສັ່ງໄມ້ນຳສາວບຸນ. ທາງເຮົາກໍຄິດວ່າຢາກຊື້ພັດລົມຢູ່ ແຕ່ວ່າອັນມາຮອດນີ້ມັນຄິດບໍ່ອອກ ຄິດບໍ່ອອກແລ້ວ ຢາກຊື້ອັນສາຍໄຟກໍໝູ່ຊື້ແລ້ວ ຊື້ແລ້ວ ຢາກຊື້ຕີນເສົາກໍໝູ່ຊື້ແລ້ວ ທາງບ່າວພອນຊື້ ຢາກຊື້ເຂົ້າກໍໝູ່ຊື້ແລ້ວ ພີ່ນ້ອງເອີຍ. ເຮົາກໍງົງໄປ ກໍຊິຖາມທາງທີມງານວ່າຊິອີສັງແດ່ຫຍັງຫັ້ນນະ. ໂດຍ. ແຕ່ວ່າເພິ່ນຊ່ວຍມາທາງເຮົາກໍບໍ່ໄດ້ຫຼາຍ. ໂດຍ. ກໍສຳລັບເຮົາກໍວ່າຫຼາຍເຕີບຫັ້ນແຫຼະ ທາງເພິ່ນກໍວ່າບໍ່ໄດ້ຫຼາຍຫັ້ນແຫຼະ. ໂດຍ. ແຕ່ທາງເຮົາກໍວ່າຫຼາຍເຕີບ. ໂອ້ຍ ທາງເຮົາກໍໄດ້ຫຼາຍເຕີບແລ້ວ. ແມ່ນ ຈຳນວນເງິນກໍ 4,000 ບາດ ພີ່ນ້ອງເອີຍ. ປາໂທ້ ໂອ້ຍ 4,000 ບາດ ກໍມາລວມເປັນເງິນກີບກໍ 2 ລ້ານປາຍພຸ້ນໃດ໋. ແມ່ນ 2 ລ້ານປາຍ. ໂອ້ຍ ກໍຫຼາຍແລ້ວ ຫຼາຍເນາະ. ໂດຍ. ແມ່ນ ສຳລັບເງິນບ້ານເຮົາ ໂອ້ຍ ຊ່ຳນັ້ນໄດ້ຊ່ຳນີ້ກໍ ໂອ້ຍ ກໍໄດ້ຫຼາຍແລ້ວ. ແມ່ນ ກໍຄືຜູ້ຊ່ວຍມາກໍເປັນ FC ຈາກຝັ່ງໄທ ຫຼືວ່າເປັນແມ່ເພິ່ນຈາກຝັ່ງໄທ ພີ່ນ້ອງ ກໍຄືແມ່ສຳນຽງ ກິ່ງວິສິດນີ້ແຫຼະ ສຳນຽງ ກິ່ງວິສິດ ແມ່ສຳນຽງ ກິ່ງວິສິດ. ເພາະວ່າເງິນສ່ວນນີ້ແມ່ເອີຍ ເຮົາກໍຊິໄດ້ອັນ ຊື້ແນວທີ່ມັນຈຳເປັນ ກໍຄືເພິ່ນຢາກໄດ້ພັດລົມ ເຮົາກໍຊິພາເພິ່ນໄປຊື້ພັດລົມ ທີ່ເຫຼືອເຮົາກໍຊິຖາມທາງທີມງານ ຄັນວ່າໄມ້ສີ່ແປດບໍ່ມີ ເຮົາກໍຊິເຂົ້າສົມທົບທາງໄມ້ຊະ ແມ່ນບໍ່ເອື້ອຍ? ໂດຍ. ເພາະວ່າຊື້ອັນອື່ນມັນກໍຊິເສຍໄປເນາະ. ໂດຍ. ເອົາທີ່ມັນບໍ່ມີນີ້ແຫຼະ ພີ່ນ້ອງເອີຍ. ໂດຍ. ດີໃຈບໍ່ເອື້ອຍ? ດີໃຈ ເນາະ. ໂດຍ. ສຳລັບເພິ່ນວ່າບໍ່ຫຼາຍ ແຕ່ສຳລັບເຮົາວ່າຫຼາຍເນາະ. ໂດຍ. 4,000 ບາດແຫຼະ. ໂອ້ 4,000 ບາດນັ້ນຫຼາຍແລ້ວ 4,000 ເນາະ. ແມ່ນ. 2 ລ້ານກວ່າ 2 ລ້ານກວ່າເນາະ. ແມ່ນ. ກໍຄືເຮົາກໍຢາກແຈ້ງບອກໝົດ FC ເນາະ ກໍຄືເພິ່ນໂອນມາ ແທ້ຈິງແລ້ວເພິ່ນໂອນມາ 5,000 ບາດເອື້ອຍ. ໂດຍ. ເພິ່ນກໍໃຫ້ນ້ຳໝົກນ້ຳມັນບ່າວສັນຍາ 1,000 ບາດ. ໂດຍ. ເຮົາກໍ ໂອ້ຍ ດີໃຈນຳເພິ່ນ. ໂດຍ. ແຕ່ເຮົາກໍຂອບໃຈຫຼາຍໆທີ່ໃຫ້ບ່າວສັນຍາເປັນສະພານບຸນໃຫ້. ໂດຍ. ແຕ່ວ່າເຮົາກໍຢາກແຈ້ງ FC ໃຫ້ຮູ້ໝົດເນາະ ອັນນີ້ຄືເພິ່ນໃຫ້ເຮົາອັນເດີນທາງ ເພິ່ນວ່າຄິດເຫັນລູກເດີນທາງ ເພິ່ນກໍໃຫ້ນ້ຳມັນ 1,000 ບາດ ພີ່ນ້ອງ ເພິ່ນກໍມາໃຫ້ທາງເອື້ອຍເພິ່ນກໍ 4,000 ບາດ. ໂດຍ. ເອົ້າ ເຮົາກໍບໍ່ມີຫຍັງຫຼາຍ ອວຍພອນໃຫ້ເພິ່ນດູເອື້ອຍ ເພາະເພິ່ນມີກຳລັງໃຈສູ້ວຽກສູ້ງານເນາະ. ແມ່ຫຍັງເນາະ? ແມ່ສຳນຽງ ແມ່ສຳນຽງ ກິ່ງວິສິດບໍ? ເບິ່ງໃໝ່ກ່ອນເນາະ ພີ່ນ້ອງ ເຮົາກໍຕ້ອງໄດ້ເບິ່ງທາງເຟສບຸກເນາະ ເພາະວ່າເວົ້າກັນກັບເພິ່ນ ແມ່ນແຫຼະ ກິ່ງວິສິດ. ແມ່ສຳນຽງ ກິ່ງວິສິດ. ແມ່ ບາດນີ້ເຮົາກໍບໍ່ມີຫຍັງຫຼາຍ ອີ່ແມ່ເອີຍ ເຮົາກໍຊິໄດ້ໃຫ້ຄຳອວຍໄຊໃຫ້ພອນ ໃຫ້ເອື້ອຍເພິ່ນອວຍໄຊໃຫ້ພອນໃຫ້ກ່ອນ. ເອົາ ໃຫ້ຂອບບຸນຂອບຄຸນແມ່ສຳນຽງ ກິ່ງວິສິດ ກິ່ງວິສິດ ທາງປະເທດໄທເຮົາ ທາງປະເທດໄທເຮົາ ໃຫ້ຢູ່ດີມີແຮງເດີ ໃຫ້ສຸຂະພາບແຂງແຮງ. ໂດຍ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີແມ່ເດີ ໃຫ້ລ່ຳໃຫ້ລວຍເດີ ໃຫ້ໄດ້ເງິນຫຼາຍໆກວ່ານີ້ເດີ. ສາທຸ. ເອົ້າ ບາດນີ້ກະທາງເຮົາອີກ ໃຫ້ເອື້ອຍນົບມືຄືເກົ່າ ເຮົາກະຊິໄດ້ອວຍພອນໃຫ້ເພິ່ນ. ໂດຍ. ທີ່ອີ່ແມ່ເພິ່ນ ຫຼືວ່າທາງແມ່ເພິ່ນ ແມ່ອັນສຳນຽງ ກິ່ງວິສິດ ພີ່ນ້ອງເນາະ ເພິ່ນໃຫ້ບ່າວສັນຍາເປັນສະພານບຸນໃຫ້ເນາະ. ໂດຍ. ຈັ່ງໃດກໍຂອບອົກຂອບໃຈທາງແມ່ເພິ່ນ ຕົກນ້ຳບໍ່ໃຫ້ໄຫຼ ຕົກໄຟບໍ່ໃຫ້ໄໝ້ເນາະ. ໂດຍ. ສາທຸເດີແມ່ເອີຍ. ເຈົ້າຜູ້ເຖົ້າແກ່ແລ້ວ ຊີ້ນຫ່ຽວດອກດັງຍານ ໃຫ້ທຳທານຫາບຸນຄຸນ ສ່ວນກຸສົນດີລົ້ນ ໃຫ້ມີສີສົມສ້າງ ທຳທານເທທອດເດີແມ່ເດີ. ໃຫ້ເຈົ້າຮອດຊັ້ນຟ້າວິມານແກ້ວ ສ່ວງສະບາຍເດີແມ່ເດີ. ໃນເມື່ອໂລກຂີ້ຮ້າຍ ຍາມເມື່ອເປັນຄົນ ຢ່າສູ່ວົນມາຫາບຽດບຽນຕົວເຈົ້າ. ແມ່ເອີຍ ຄັນເຈົ້າເຮັດໄຮ່ກໍໃຫ້ໄດ້ແຕງໜ່ວຍໜາ ຄັນເຈົ້າເຮັດນາກໍໃຫ້ໄດ້ໝານເຂົ້າ. ມີລູກສາວຫຼານສາວ ມີລູກຊາຍຫຼານຊາຍ ກໍຢ່າໄດ້ດື້ດ້ານຈ້າຕ້ານໃຫ້ເຊື່ອຟັງເດີແມ່ເດີ. ເຈົ້າຊິໄປທາງຫຼັງ ຫຼືຊິໄປທາງໜ້າ ໃຫ້ມີແຕ່ຄວາມສຸຂະ ໃຫ້ມາຕຸ້ມມາຕ້ອມ ໃຫ້ມີແຕ່ຄົນຮັກຄົນຫອມ ພ້ອມແຕ່ທັງຍົກຍ້ອງຈ້າ ເວົ້າແມ່ ວ່າແມ່ດີພຸ້ນເດີ. ສາທຸ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນລົດ ໃ ໃຫ້ປາກົດໃນເມືອງຄົນ ຢ່າທຸກຈົນດອກເງິນໃຊ້ ແພສະໄບຫຼືສອຍ ນິນພອຍຫອຍສັງເດີແມ່ເດີ. ມະໂນໃນໃຈຫວັງ ຢາກໄດ້ຫຍັງກະໃຫ້ໄດ້ດັ່ງລົ້ນ ຢ່າຈົນໃຫ້ຄູ່ສູ່ແນວ ປາດຖະໜາເອົາແກ້ວ ມັກສິ່ງພົນນິບພານ ຢາກໄດ້ຍານກິໂລ ສີ່ໂລກຸດຕະລະເກົ້າ ຄິດຢາກເອົາດວງແກ້ວ ສັບພັນຍູໃຫ້ໄດ້ງ່າຍເດີແມ່ເດີ ໃຫ້ໄດ້ເງິນຫຼາຍໆ ຍາມເຈົ້າຈັບຈ່າຍຊື້ໄປຂາຍຄ້າໃຫ້ຮັ່ງມີ ສາທຸ. ເຮົາກະມີແຕ່ຄຳອວຍໄຊໃຫ້ພອນເພິ່ນນີ້ແຫຼະເນາະເອື້ອຍເນາະ. ໂດຍ. ເພາະວ່າຈັ່ງໃດກໍຂອບອົກຂອບໃຈເພິ່ນທີ່ໃຫ້ບ່າວສັນຍາເປັນສະພົງສະພານບຸນໃຫ້ພີ່ນ້ອງ. ເອົາ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ຄລິບນີ້ຂໍອຳລາພາຈາກ ຈາກພີ່ຈາກນ້ອງ. ຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ ສະບາຍດີ.